ສະບາຍດີ ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວໃຫຍ່ ໃຫຍ່ສາວລາວເດີ້. ມື້ນີ້ສາວໃຫຍ່ມາເປີດຄລິບຢູ່ວຽງແລ້ວເນາະ, ສາວໃຫຍ່ມາເຮືອນແລ້ວ. ມື້ນີ້ສາວນ້ອຍເນາະ ນ້ອງສາວໃຫຍ່ເພິ່ນໄດ້ອອກມາຫຼິ້ນນຳສາວໃຫຍ່ເນາະ, ເພິ່ນຢາກກິນແກງໜໍ່. ມື້ນີ້ເພິ່ນກໍຈັດສັນເມນູແກງໜໍ່. ທຳອິດເພິ່ນວ່າຊິມາວັນພະຫັດເນາະ, ວັນພະຫັດເພິ່ນພັກ ເພິ່ນລືມ ເພິ່ນຄິດວ່າມື້ນີ້ເປັນວັນພະຫັດ. ຂ້ອຍຢາກຫົວເດ້ພີ່ນ້ອງເອີຍ, ຂ້ອຍຊິມາເລົ່າສູ່ຟັງ. ເພິ່ນລະເຮັດວຽກກະເດິກເນາະ, ເຮັດວຽກກະເດິກ ແລ້ວຈັ່ງໃດຈັ່ງວ່າລືມວັນ, ຄິດວ່າມື້ນີ້ຫັ້ນເປັນວັນພະຫັດ. ແລ້ວເພິ່ນກໍແຊັດຫາຂ້ອຍແຕ່ເຊົ້າໆວ່າ ຕອນສວຍຊິອອກມາເຮັດແກງໜໍ່ເດີ້ວ່າຊັ້ນ, ໃຫ້ມາເຂົ້າຖ້າແດ່. ຂ້ອຍກໍວ່າ ຂ້ອຍກໍຊິງົງໆຢູ່ດອກ, ຂ້ອຍຄິດວ່າ ເອົ້າ ຄືຈັ່ງວ່າຊິອອກມາວັນພະຫັດ ຄືວ່າອອກມາວັນພຸດ. ຂ້ອຍກໍຍັງນອນຢູ່ເນາະ ຕອນນັ້ນຂ້ອຍກໍບໍ່ທັນໄດ້ຖາມເພິ່ນ. ທີ່ແທ້ເພິ່ນລືມມື້, ເພິ່ນຄິດວ່າມື້ນີ້ວັນພະຫັດ, ເພິ່ນກໍຊື້ເຄື່ອງແກງໜໍ່ແກງຫຍັງອອກມາ, ມີແກງໜໍ່ ກໍມີຕຳໝາກຫຸ່ງນີ້ແຫຼະພີ່ນ້ອງ, ຂາດບໍ່ໄດ້ເດ້ຕຳໝາກຫຸ່ງ. ສາວໃຫຍ່ກໍເປັນຜູ້ຊ່ວຍເພິ່ນ, ເພິ່ນບອກວ່າຫ້າມເຮັດເດີ້ ເພິ່ນຊິຈັດການເອງວ່າຊັ້ນເດ. ຜູ້ໃດເຮັດກໍບໍ່ທໍ່ເພິ່ນເຮັດໄດ້ ແຊບເບິດ. ກໍແຊບຂອງນາງຢູ່ດອກ, ຄັນເພິ່ນໄດ້ເຮັດແລ້ວກໍສຸດຍອດເພິ່ນຫັ້ນລະ. ເພິ່ນກໍຊິເອົານ້ຳຢານາງທີ່ວ່າເພິ່ນຊື້ມາເປັນນ້ຳແລ້ວເນາະ, ທຳອິດເພິ່ນວ່າຊິເອົາເປັນໃບຫັ້ນລະມາ, ເພິ່ນຄິດວ່າມັນໜ້າຈະຫຼາຍຂັ້ນຕອນເກີນໄປ, ເພິ່ນກໍເລີຍວ່າຊື້ຕົວເປັນນ້ຳເອົາ. ຕົວເຂົາເຈົ້າຄັ້ນແລ້ວຫັ້ນນະ, ຕົວເຂົາເຈົ້າປັ່ນແລ້ວ ເຂົາຂາຍເປັນນ້ຳຢູ່ຕະຫຼາດເດ້. ເອົາອັນນັ້ນລົງກ່ອນ ເພິ່ນວ່າມັນຊິຕິດໝໍ້, ເອົານ້ຳຢານາງລົງກ່ອນກັບໜໍ່. ເພິ່ນກໍຊິແຊ່ນ້ຳເຂົ້າເບືອໄວ້ເນາະ, ເວລາເຮົາເອົາລົງໝໍ້ ມັນກໍຊິບໍ່ຕິດໝໍ້ຫັ້ນນະ, ມັນກໍຊິບໍ່ໄໝ້ໝໍ້. ເວລາເຮົາບໍ່ໄດ້ຄົນ ບໍ່ໄດ້ອັນນັ້ນນະ, ນ້ຳເຂົ້າເບືອມັນກໍຊິເປື່ອຍ. ເພິ່ນເຮັດອີ່ຫຍັງກໍສຸດສີມືແລ້ວ, ຄິດຢາກກິນແກງໜໍ່ຫຼາຍມື້ແລ້ວເນາະ. ເພິ່ນກໍໄດ້ເຫັດຂາວມາໃສ່ເດ້. ໄດ້ເຫັດຂອນຂາວມາໃສ່ອ່ອນໆ ເຂົ້າກັນຂະໜາດ ແກງຕອນທ່ຽງເນາະ. ຍາມຄິດເຫັນຍາມໄຮ່ຍາມນາ ກິນແກງໜໍ່ແລ້ວກໍໄດ້ຂຶ້ນແຕ່ໜ້າໄຮ່ໜ້ານາແລ້ວ ມາແກງໜໍ່ຄືຈັ່ງວ່າແຊບໆ ສະໄໝແຕ່ກີ້ຫັ້ນນະ. ອີ່ແມ່ລາວແກງໝໍ້ບັກໃຫຍ່ກໍບໍ່ອຶດ ຄວາມວ່າແຊບ ຈັກແຊບຈັກເມື່ອຍຈັກຫິວແລ້ວເນາະ. ຂຶ້ນແຕ່ໜ້າໄຮ່ໜ້ານາມັນກໍເມື່ອຍເດ້ ອີ່ຫຍັງກໍຢາກໄປເບິດ. ຫັ້ນລະ ເພິ່ນໄດ້ເຮັດແລ້ວກໍສຸດສີມືເດ້ ນາງເສືອລາຍຫັ້ນນະ. ພັກວຽກມື້ນີ້ກໍໄດ້ມາຫາແນວມາສູ່ກັນກິນ. ສາວໃຫຍ່ກໍຢູ່ຄົນດຽວເນາະ, ບ່າວນ້ອຍເພິ່ນກໍໄປວຽກຕ່າງແຂວງຕ່າງເມືອງ, ກັນພາສາໄທກໍວ່າຕ່າງຈັງຫວັດຊີ້ນະ. ເພິ່ນກໍບໍ່ຄ່ອຍໄດ້ຢູ່ເຮືອນ, ອອກໄປກໍໄປວຽກເພິ່ນຫັ້ນແຫຼະເນາະ ຕາມໜ້າທີ່ຂອງລາວຫັ້ນລະ. ບ່າວນ້ອຍກໍລາວບໍ່ຄ່ອຍໄດ້ຢູ່ດອກ, ວຽກບາງຊ່ວງກໍຫຼາຍໆ ບາງຊ່ວງກໍຈົນບໍ່ໄດ້ພັກ. ກໍໄປວຽກໄປງານລາວ ກໍມີຫຼາຍໆຄົນກໍຖາມວ່າບ່າວນ້ອຍໄປໃສ, ບ່າວນ້ອຍລາວໄປວຽກເດີພີ່ນ້ອງ, ບ່າວນ້ອຍລາວໄປວຽກຕ່າງເມືອງຕ່າງແຂວງ. ສາວໃຫຍ່ກໍຢູ່ເຮືອນຖ້າເນາະ, ສາວໃຫຍ່ກໍເຮັດວຽກຂອງສາວໃຫຍ່ຫັ້ນລະ. ເພິ່ນຊິໃສ່ອີ່ຫຍັງແດ່ນາງເສືອລາຍນະ? ໃສ່ຜົງນະ ເພິ່ນແຫຼະ ຜົງວິເສດເພິ່ນລະ. ຄັນບໍ່ແມ່ນເພິ່ນໄດ້ ບໍ່ແຊບເດ້ ຄັນຜູ້ອື່ນເຮັດແຫຼະ ບໍ່ຄັກຄືເພິ່ນເຮັດ. ຄັນເພິ່ນເຮັດລະແຊບ ແຊບ ກໍແຊບຂອງນາງຢູ່. ກໍຊິເອົາເຂົ້າເບືອລົງແລ້ວບັດນີ້, ໝໍ້ເລີ່ມຟົດແລ້ວກໍຊິເອົາເຂົ້າເບືອລົງເນາະ. ເອົາເຂົ້າເບືອລົງແລ້ວກໍໂຄເລ ໂຄເລ ໂຄເລ. ມີແກງໜໍ່ໄມ້ ມີຕຳໝາກຫຸ່ງກໍສຸດຍອດເດ້ຍາມນີ້ເນາະ. ຊ່ວງນີ້ກໍເປັນຍາມເຫັດ ຍາມໜໍ່ໄມ້ເດ້. ຄັນຢູ່ບ້ານເຮົາກໍໄດ້ ກໍບໍ່ໄດ້ຊື້ເນາະ, ໄດ້ຊື້ກໍພໍໄດ້ກິນຢູ່ໃນຮົ້ວໃນສວນ ຢູ່ໃນປ່າໃນດົງ ອອກເມືອໄຮ່ເມືອນາກໍພໍໄດ້ກິນຫັ້ນແຫຼະ. ຄັນມາຢູ່ໃນເມືອງໃນນາກໍແມ່ນໄດ້ຊື້ເອົາ. ໄປຫາບໍ່ໄດ້ດອກ, ມີແຕ່ຊື້ເອົາ, ຄັນບໍ່ໄດ້ຊື້ກະບໍ່ໄດ້ກິນຫັ້ນລະ. ຄັນຢູ່ໃນເມືອງຄືແນວນີ້ ກະມາ ເຂົ້າມາກະປະມານຊົ່ວໂມງໜຶ່ງກະອ່ອນເນາະ, ເພາະວ່າມັນເປັນເຂົ້າໃໝ່. ສາວໃຫຍ່ເອົາເຂົ້າໃໝ່ມາກິນ. ກະຢູ່ຄົນດຽວກະບໍ່ຄ່ອຍໄດ້ແຕ່ງກິນ, ຄັນມີນ້ອງມີນຸ່ງມາ ຄັນບ່າວນ້ອຍມາກະສາວໃຫຍ່ກະແຕ່ງກິນເປັນແລງເປັນງານຢູ່ດອກ. ຄັນຢູ່ຄົນດຽວລະກິນຫຍັງກະແລ້ວໄປ. ບາງເທື່ອກະກິນເຂົ້າປຽກ ກິນອັນນີ້ຕົ້ມເສັ້ນເຂົ້າປຽກ ກິນຄົນດຽວກະອີ່ມໄປພີ່ນ້ອງເອີຍ. ກິນຂະໜົມເຂົ້າຕົ້ມກະແລ້ວໄປ. ມາຮອດຂັ້ນຕອນຕຳບັກຫຸ່ງແລ້ວລະບາດນີ້. ໃສ່ກະປິເນາະ ກະປິກະໃກ້ຊິຈອດລະ ໃກ້ຊິໄປຕະຫຼາດລະ ກະປິກະໄດ້. ໃສ່ຫຼາຍເດີ ແປ້ງນົວອັນເດີ ດອຍເດີ. ສຸດຍອດແລ້ວແຫຼະ ຄັນໄດ້ຕຳບັກຫຸ່ງເດີສາວນ້ອຍ. ຄັນບໍ່ດອຍນີ້ມັນບໍ່ແຊບ ຈົນດອຍຈົນເຂົ້າອ່ອນພຸ້ນແຫຼະ. ສຸດສີມືແລ້ວວ່າຊັ້ນເດ້. ສຸດເທົ່ານັ້ນແຫຼະພີ່ນ້ອງເອີຍ ແມ່ນ້ອງຊຸມແຊວ. ດົນໆເພິ່ນໄດ້ມາ ເພິ່ນໄດ້ອອກມາຫຼິ້ນນຳສາວໃຫຍ່ນີ້. ຄັນບໍ່ໄດ້ພັກວຽກກະບໍ່ໄດ້ອອກມາຫາກັນແຫຼະ. ກະມີແຕ່ໂທຫາກັນ ແຊັດຫາ. ດົນໆສາວໃຫຍ່ກະຈຶ່ງໄດ້ເຂົ້າໄປຫຼິ້ນນຳ. ແຕ່ບ່ອນສາວນ້ອຍກັບສາວໃຫຍ່ຢູ່ກະໄກກັນເຕີບເນາະ, ແຕ່ເຮືອນສາວໃຫຍ່ໄປກະຂີ່ລົດເປັນຊົ່ວໂມງພຸ້ນແຫຼະພີ່ນ້ອງ. ຂີ່ລົດເກືອບຢາກຊົ່ວໂມງ ຄັນວ່າຂີ່ໄວກະບໍ່ຮອດເນາະ. ຄັນແບບວ່າດົນໆເຮົາໄປເນາະ ເຮົາບໍ່ດຶງທາງ ບໍ່ດຶງນີ້ກະເປັນຊົ່ວໂມງພຸ້ນແຫຼະ. ໃກ້ໆເບື້ອງແຄມຂອງພຸ້ນເນາະ. ໃກ້ໆເບື້ອງແຄມຂອງ ຂອງສາວນ້ອຍຢູ່ ເພາະວ່າລາວໄປເຊົ່າຢູ່ຫັ້ນກະໃກ້ບ່ອນລາວເຮັດວຽກເນາະ. ໃກ້ບ່ອນລາວເຮັດວຽກ ລາວກະບໍ່ຄ່ອຍອອກມາ ໄກວ່າຊັ້ນຊະ. ຄັນພັກກະຢາກຫາເວລາພັກຜ່ອນໄປຫຼິ້ນໄປທ່ຽວເຂົາເຈົ້າ ໄວລຸ້ນ ຕາມໄວລຸ້ນຂອງເຂົາລະ. ຮອດຂັ້ນຕອນເອົາເສັ້ນໝາກຫຸ່ງລົງລະ. ພີ່ນ້ອງ ໝາກຫຸ່ງກະ ໝາກຫຸ່ງຢູ່ຕົ້ນ ຢູ່ຂ້າງເຮືອນສາວໃຫຍ່ເນາະ. ປົກກະຕິກະຊື້ ແຕ່ວ່າດຽວນີ້ກະບໍ່ໄດ້ຊື້ແລ້ວ ກະມີພໍໄດ້ກິນ ພໍໄດ້ຕຳ. ຄັນສາວໃຫຍ່ຢູ່ຄົນດຽວກະບໍ່ໄດ້ຄ່ອຍໄດ້ຕຳ ຕຳໝາກຫຸ່ງໃດ ບໍ່ຄ່ອຍກິນປານໃດເນາະ ຕຳໝາກຫຸ່ງ. ຕຳນີ້ກະແມ່ນວ່າຊິອັນນັ້ນໄດ໋ພີ່ນ້ອງເອີຍ ຕຳໄປນຳ ຜິດກັນໄປນຳ. ຖືຄົກໃຫ້ດີໆແດ່ ວ່າບໍ່ມີແຮງ ໂອ້ ວ່າຊັ້ນເດ. ຍວກໄປຍວກມາ ຍວກມາຍວກໄປຢູ່ ຊີ້ແຫຼະພີ່ນ້ອງເອີຍ. ຄັນໄດ້ມາຫາກັນແລ້ວກະດົນໆກະໄດ້ມີຄຳປາກຄຳເວົ້າຫາກັນເດ້ ສອງເອື້ອຍນ້ອງ. ແຕ່ຄາວຍັງນ້ອຍເດີ ໂອ້ຍ ຜິດກັນບໍ່ແມ່ນວ່າງ່າຍເດ້ພີ່ນ້ອງເອີຍ. ເພາະວ່າເອື້ອຍກັບນ້ອງສ່ຳກັນເດ້ ເພາະວ່າບໍ່ແມ່ນວ່າຊິໄດ້ດື່ນ ຄັນດື່ນກັນກະຊິບໍ່ຄ່ອຍຜິດກັນເນາະ. ຄັນແບບວ່າດື່ນກັນ 3 4 5 ປີກະຊິບໍ່ຜິດກັນປານໃດ. ອັນນີ້ປີດຽວ ຕົ້ນປີຫົວປີວ່າຊັ້ນຊະ ສາວນ້ອຍກັບສາວໃຫຍ່ກະບໍ່ໄດ້ ອາຍຸກະບໍ່ໄດ້ຫ່າງກັນ ໄລ່ລຽນກັນຊັ້ນຊະ. ກະຢາກແບບວ່າກະລຸ້ນລາວຄາວດຽວຫັ້ນລະ ອາຍຸກະໃກ້ຄຽງກັນວ່າຊັ້ນຊະ ເກີດທ້າຍປີຫົວປີ. ອັນນີ້ກະແມ່ນປາແດກຕອນ ເພິ່ນຊື້ປາແດກມາແຕ່ຕະຫຼາດພຸ້ນລະ. ປາແດກອັນນີ້ເຂົາໃສ່ ເຂົາໜ້າຈະໃສ່ແກງ ເພິ່ນວ່າ ເຂົາຕຳໄດ້ ເພິ່ນວ່າ ມັນເປັນຕອນນຳ ປາແດກຕອນ ປາເປັນທ່ອນ ເປັນທ່ອນນະ ເອົາມາເຮັດປາແດກ ໜ້າຈະແມ່ນປາແດກແກງ ເພິ່ນວ່າ ປາແດກຕຳ ເພິ່ນວ່າ ຕຳກະແຊບ. ເຂົາວ່າບໍ່ແມ່ນ ເຂົາວ່າ ສາວໃຫຍ່ວ່າບໍ່ແມ່ນດອກ ມັນເປັນປາແດກແກງຫັ້ນແຫຼ້ວ ບາງທີເຂົາເຮັດຕອນແກງ ເຂົາວ່າແນວນີ້ ເພິ່ນວ່າມັນແຊບ ເພິ່ນວ່າ ບອກວ່າຢ່າໃສ່ຫຼາຍ ຢ່າໃສ່ຫຼາຍ ເພິ່ນວ່າປົກກະຕິໃສ່ສາມບ່ວງວ່າຊັ້ນເດ. ຜົນສຸດທ້າຍເປັນແນວໃດ? ເຄັມຕິລະບາດນີ້ເດ. ສາວໃຫຍ່ກະດຶງຄົກມາ ຕອນນີ້ແຫຼະ ຕອນຖຽງກັນ ຕອນຖຽງກັນບໍ່ມີແຮງບໍ່ນີ້ເດ ຕອນນີ້ແຫຼະ. ກະປະມານນີ້ເນາະ ເອື້ອຍກັບນ້ອງມາຫາກັນກະຊິມີການໂຕ້ວາທີກັນ. ມາຊີມແລ້ວບາດນີ້ ມາຊີມແລ້ວເປັນແນວໃດ ເຊື່ອຄວາມເອື້ອຍບໍ່? ເອື້ອຍບອກວ່າຢ່າໃສ່ຫຼາຍ ສຸດທ້າຍກະອອກເຄັມວ່າຊັ້ນ. ເຄັມແລ້ວກະຫາວິທີປຸງເນາະບາດນີ້. ວ່າເຄັມ ຈັບແປ້ງນົວມາໂຍນລົງລະບາດນີ້. ນີ້ເຄິ່ງບ່ວງ ແລ້ວລະພີ່ນ້ອງ ເມນູຕຳໝາກຫຸ່ງ ກຽມຂວດຄົກຮຽບຮ້ອຍ ສາວນ້ອຍຈັດການ. ເມນູເຮົາກະເສັດເປັນທີ່ຮຽບຮ້ອຍແລ້ວ ແກງໜໍ່ກະແລ້ວລະເນາະ ຕຽມເສີບບາດນີ້. ມາເດີພີ່ນ້ອງ ມາກິນແກງໜໍ່ກັບຕຳໝາກຫຸ່ງຕອນບ່າຍໆ ຕອນເພນນຳກັນ. ໂອ້ຍ ເຂົ້າກັນຂະໜາດ ສອງເມນູນີ້ ສອງເມນູອ້າຍກັບນ້ອງ.